ທດລາວ ເປັນດິນແດນທີ່ສວຍງາມ, ອຸດົມສົມບູນໄປດ້ວຍທຳມະຊາດທີ່ຫຼາກຫຼາຍ, ມີວັດທະນະທຳ, ຮີດຄອງປະເພນີອັນດີງາມ, ເປັນເອກະລັກດຶງດູດແກ່ຜູ້ມາເຫັນ. ມີແຫຼ່ງທ່ອງທ່ຽວຫຼາຍແຫ່ງແຕ່ເໜືອເຖິງໃຕ້, ໂດຍມີມໍລະດົກໂລກສອງແຫ່ງຄື ເມືອງຫຼວງພະບາງ ແລະ ວັດພູຈຳປາສັກ. ປະເທດລາວ ຕັ້ງຢູ່ໃຈກາງແຫຼມອິນໂດຈີນ, ທາງທິດໃຕ້ຕິດກັບລາຊະອານາຈັກກຳປູເຈຍ, ທິດຕາເວັນອອກຕິດກັບ ສສ ຫວຽດນາມ, ທິດຕາເວັນຕົກຕິດກັບລາຊະອານາຈັກໄທ, ທິດຕາເວັນຕົກສຽງເໜືອຕິດກັບສະຫະພາບມຽນມາ ແລະ ທິດເໜືອຕິດກັບ ສປ ຈີນ. ປະເທດລາວປະກອບມີ 18 ແຂວງ, ຊຶ່ງແຕ່ລະແຂວງລ້ວນແຕ່ມີຄວາມສວຍງາມ ແລະ ໜ້າສົນໃຈ. ນະຄອນຫຼວງວຽງຈັນ, ເມືອງທີ່ມີອະດີດຍາວນານກວ່າ 2000 ປີ, ເປັນສູນກາງທາງດ້ານວັດທະນະທຳ, ເສດຖະກິດ, ສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ມີສະຖານທີ່ທ່ອງທ່ຽວທີ່ໜ້າສົນໃຈຫຼາຍແຫ່ງ ທີ່ເໝາະແກ່ການພັກຜ່ອນທ່ອງທ່ຽວ, ທັງວັດທະນະທຳ, ປະຫວັດສາດ, ສະຖານທີ່ພັກຜ່ອນແບບຄອບຄົວ, ວັດຊຽງຂວັນ, ການທ່ອງທ່ຽວທຳມະຊາດນ້ຳຕົກຕາດ, ສິ່ງອຳນວຍຄວາມສະດວກດ້ານທີ່ພັກເປັນເລີດ, ສະໜາມກອບໄດ້ມາດຕະຖານສາກົນ. ການຄົມມະນາຄົມສະດວກທັງທາງອາກາດ, ທາງບົກ ທີ່ຈະຊ່ວຍໃຫ້ການເດີນທາງທ່ອງທ່ຽວ ມີການຈະເລີນເຕີບໂຕທາງດ້ານພື້ນຖານໂຄງລ່າງເສດຖະກິດ. ສຳຜັດເມືອງທີ່ຕັ້ງຢູ່ແຄມນ້ຳຂອງອັນງົດງາມ ແລະ ມີສາຍນ້ຳງື່ມໄຫຼຜ່ານ. ພະທາດຫຼວງວຽງຈັນ ເປັນປູຊະນີຍະສະຖານບູຮານອັນເກົ່າແກ່, ເປັນສັນຍະລັກຂອງປະຊາ